ໃຊ່ລະ. ໂຫ ໂຫ ມີແຕ່ໜໍ່ຂາວໆ ເຈ້ຕ້ອຍ ຂາວພຸ້ນ. ປາດ ໄດ້ເຕັມຕາຄົນ. ຕາ ໄດ້ຫຼາຍເຮີ້ຍ ຫຼາຍໂພດ ແກ່ນໄດ້ດຳບໍ່ທັນນີ້ ໂຕນີ້. ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບສາວດາຄືເກົ່າ ຊ່ອງພູລະດາສາວລາວ ມື້ນີ້ທຸກຄົນ. ມື້ນີ້ສາວດາຊິລົງດຳນາທຸກຄົນ ຊິລອງລົງດຳນາເບິ່ງເນາະ. ຈັກຊິລອດຈັກບໍ່ ລອງເບິ່ງ ເພາະວ່າມັນກໍບໍ່ແດດບໍ່ຫຍັງປານໃດມື້ນີ້. ຄຶ້ມດີເດ້ ມື້ນີ້ຝົນຊິຕົກອີກບໍ່ຈັກເນາະ. ໂອ້ ໃສລະແມ່ໃຫຍ່ເສີຍຮະ? ໂອ້ ແມ່ໃຫຍ່ເສີຍ ມາລົບກາລົບຈານ. ໄດ້ລະບໍ່ 100 ໜຶ່ງຮະ? ກາກໍຈະແມ່ນຍາກ. ໂອ້ຍ ບໍ່ຈັກຍາກຈັກຫຍຸ້ງ ກາກໍໄດ້ ຮັບຈ້າງກໍລຳບາກເນາະ ແມ່ໃຫຍ່ເນາະ ກໍລຳບາກພຸ້ນ. ໄດ້ຈັກມັດເທົ່າທາງນີ້? ໂອ້ ໂອ້ ໄດ້ 20 ແລ້ວ. ປາດໂທ້ ໄວເດີແມ່ໃຫຍ່ ລົກກະ. ໝໍຮຽກໄປຫາແລ້ວມື້ນີ້ ໜໍ່ໄມ້ ແມ່ໃຫຍ່ລາວຢາກກິນແກງໜໍ່ໄມ້ພີ່ນ້ອງ. ໄປຫາໜໍ່ໄມ້ຫ້ອງຫັງ ບ່າວຮຽງໄປ. ໃຜຊິຈັກໄປ ຂ້ອຍແຮງບໍ່ໄປແລ້ວ ຂ້ອຍຢ້ານ. ດຳນາຊ່ອຍນ້ອງພາຍກ່ອນມື້ນີ້ ເປັນຈັ່ງໃດ? ຜົວໄປຫາໜໍ່ໄມ້ຜູ້ດຽວ ກູຊິໄດ້ບໍ່ໜໍ່ໄມ້ ຜົວເພິ່ນວ່າ. ຊ່ອຍກ່ອນມື້ນີ້ ຄັນເຈັບທ້ອງຫາມຂຶ້ນແດ່ເດີ ລອງເບິ່ງ ລອງເບິ່ງ. ຊິແລ້ວແລ້ວເດ້ນີ້ ຍັງແຕ່ຊ່ຳນີ້ນີ້ ຍັງແຕ່ນາໄຮ່ໃຫຍ່ສອງໄຮ່ນີ້ ແຮ ນາບັກໃຫຍ່ໜຶ່ງ. ທັງຫົວມື ທັງຫົວມື ອຶບ ໝ່ອງພັງໝ່ອງໂລ່ງທຸກຄົນເອີຍ ດຳນາກໍໄດ້. ໄວ້ຜິດກັນກັບລຸງຢູ່ນີ້ ບໍ່ຢາກພັງຫົວມື ເພາະວ່າບໍ່ຕ້ອງດຳໄຮ່ນີ້ ໄປຈູບ ໄປຈູບນາວ່າ ພໍດີຈູບລົງໄຫຼໄປພຸ້ນເລີຍຮະ ດຳ ດຳ. ມື້ນີ້ພາກິນແກງໜໍ່ໄມ້ນຳບ່າວຮຽງວ່າມື້ ບ່າວຮຽງເຂົ້າປ່າໜໍ່ໄມ້ພີ່ນ້ອງ ມື້ນີ້ຊິໄດ້ແກງຢູ່ບໍ່ ຖ້າເບິ່ງ. ບໍ່ ພຸ້ນ ບ່າວຮຽງມາແຕ່ຫາໜໍ່ໄມ້ເລີຍທຸກຄົນ ໄດ້ບໍ່ເດ ຈົດຄ້ອນມາໄດ້ບໍ່? ເພິ່ນໄປຫາໜໍ່ໄມ້ມາແກງທຸກຄົນ ເບິ່ງ ໃຊ່ລະ. ໂຫ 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 ມີແຕ່ໜໍ່ຂາວໆ ຈະຕໍ່ອີກ ນີ້ ເພິ່ນວ່າແລ້ວ ຊິເອົາແຕ່ໜໍ່ເນາະ. ໂອ້ຍ ຂອງບໍ່ມີລີກບໍ່ມີລາຍເວີຍ. ໜໍ່ຂາວໆ ພຸ້ນ ປາດ ໄດ້ເຕັມຕາທຸກຄົນ. ຕາ ໄດ້ຫຼາຍເຮີ້ຍ. ມາເດີ ໜໍ່ຂາວ. ໄປຮອດໃສຄືຄາວດຽວໜຶ່ງ ໄປຮອດໃສ? ໜ້ອຍດຽວໜຶ່ງ. ຄືບໍ່ເອົາມັນເບິດໂລດ? ຄືບໍ່ລອເອົາມັນເບິດ? ເຈົ້າເຂົາກ່ອນ. ບໍ່ ປາດໂທ້ ນີ້ ໜໍ່ຂາວ. ຂ້ອຍໄປຂ້ອຍບໍ່ໄດ້ເຊາະໄດ໋ ຂ້ອຍແນມເອົາ ແນມເອົາ. ໜໍ່ໄມ້ ໜໍ່ໄມ້ ແກງໃຫ້ແມ່ໃຫຍ່ບໍ່ທັນສະໄໝ. ມີແຕ່ໜໍ່ຂາວໆ ບ່າວຮຽງໄດ້. ຜູ້ໂປ້ມນ້ຳກໍໂປ້ມທຶ່ນໆຢູ່ເນາະ ຝົນກໍບໍ່ຕົກມາອີກ. ເອົ້າ ຊິໄຫ້ແລ້ວບໍ່ຈັກນີ້. ໂອ້ໂຫ ດຳນາພົງ ດຳນາພົງ ເປັນຈັ່ງໃດສະຕ້ອຍຫົວມື້? ໄຫ້ແລ້ວເນາະ. ເອົ້າ ຍັງໄຮ່ໜ້ອຍໜຶ່ງນີ້ກໍຊິຂຶ້ນບັດນີ້ທຸກຄົນເອີຍ ສີ່ຄົນ ຫ້າຄົນ. ນ້ຳຫຼາຍໂພດບັດນີ້ ແກ່ນໄດ້ບັດນີ້. ເອົ້າ ຫຼາຍໂພດນີ້ ແກ່ນໄດ້ ດຳບໍ່ທັນນີ້ ໂຕນີ້. ຝົນກໍຊິຕົກກໍບໍ່ຕົກ ຈົນໂປ້ມນ້ຳ. ແລ້ວຮຽບຮ້ອຍ ໄຮ່ນີ້ ຂຶ້ນຫາກິນແກງໜໍ່ໄມ້. ຝົນກໍຊິມາແລ້ວ. ໄປ ຂຶ້ນຖຽງບັດນີ້ພີ່ນ້ອງເອີຍ ຫາກິນເຂົ້າກິນນ້ຳ ກິນເຂົ້າກໍແກງໜໍ່ໄມ້ຄືເກົ່າ ແຊບຄືເກົ່າ ກິນຄູ່ມື້ກໍໄດ້ແກງໜໍ່ໄມ້. ບໍ່ຂຶ້ນບໍ່ແມ່ໃຫຍ່? ໄປຂຶ້ນ ຂຶ້ນ ຫາກິນເຂົ້າກິນນ້ຳ. ບໍ່ຢາກຂຶ້ນບໍ່? ຂຶ້ນ. ກິນໜໍ່ໄມ້ຍ້ອນບ່າວຮຽງໄດ້ ມື້ນີ້ບ່າວຮຽງໄປຫາມາ. ໄປ ໄປປ້ອນໄປກິນ ແກງໜໍ່ໄມ້ຄືເກົ່າ ແຊບຄືເກົ່າ. ຊິກິນຍ້ອນຜົວສະຕ້ອຍມື້ນີ້ ແກງໜໍ່ໄມ້. ຜົວໄປຫາຫຼາຍໆກວ່າເຮົາອີກ ເ ຮົາໄດ້ຫຼາຍກວ່າ ແຕ່ມີເຮົາເດ້. ກິນ ກິນ ກິນມັນຫຼາຍໆ. ກິນຫຼາຍໆເດີແມ່ໃຫຍ່ ເລີຍພີ່ນ້ອງ. ແກງໜໍ່ໄມ້ໝໍ້ໜຶ່ງລ່າສຸດ. ເອົາອີກແມ່ໄພ ຍັງຢູ່ນານີ້ໝໍ້. ນີ້ ເບິດ ເປັນນຳບ່າວຮຽງໄປຫານີ້ໄປຈັກ ມັນເບິດເລີຍ ໜໍ່ໄມ້ຜົວເຈົ້າຫາ ມັນແຊບບໍ່ເນາະ? ໂອ້ຍ ບໍ່ຍ່ອງຜູ້ແກງແຊບ ພໍດີ ຜູ້ແກງແຊບ ຍ່ອງແຕ່ຜູ້ຫາແຊບ ຫາໜໍ່ໄມ້ຊິມີດີກີ່ຫຍັງ ໂອ້ຍ ບໍ່ຫາມາບໍ່ໄດ້ແກງ ເອີ ເບິດເລີຍ ເອົາອີກບໍ່? ໃນໝໍ້ຍັງໜ້ອຍໜຶ່ງ ບໍ່ ບໍ່ ພໍລະ ໂອ້ ຊິໄປປູກສາລອຍກັບໄປດຳນາ ກໍໄປຍັງໄງ ໄປເບິ່ງທາງຫົວ ທຸກຄົນ ຫຼັງຈາກທີ່ເຮົາກິນເຂົ້າແລ້ວ ສາວດາກໍເອົາເດັກໆເນາະ ເອົາລູກເອົາຫຼານຫັ້ນເດ້ ສອງໂຕ ແລ້ວເຮົາຊິໄປປູກບັກສາລອຍເນາະທຸກຄົນ ເພາະວ່າມັນບໍ່ແດດມື້ນີ້ ສາວດາກໍບໍ່ໄດ້ລົງດຳນາ ມີແຕ່ບ່າວຮຽງ ບ່າວຕ້ອມລົງ ສາວຕ້ອຍເນາະ ຢູ່ເອົາລູກ ແມ່ບໍ່ຢູ່ມື້ນີ້ເນາະ ແມ່ໄປວຽກ ເອົາຫຼານສອງຄົນ ໂອ້ ໄປສວນພຸ້ນ ໄປປູກບັກສາລອຍພຸ້ນ ໄປໆໆ ພີ້ ມາທາງພີ້ ພີ້ ໄປ ຕອນດຳນາ ສາວດາບໍ່ໄດ້ລົງເລີຍ ຂ້າເອົາລູກກັບຫຼານ ເພິ່ນລົງ ໄປ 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 ຍ່າງ ເບິ່ງ ເບິ່ງ ຂ້ອຍຊິເອົານາສາລອຍໃສ່ນີ້ໃຫ້ ເບິ່ງ ຂ້ອຍປູກເອງເດີ ເອີ ເຈົ້າປູກ ເຈົ້າເປັນຄົນປູກເປັນ ປູກໃຫ້ມັນເປັນໝາກເດີ ນາຍສາລອຍທຸກຄົນ ເອົາມາແຕ່ບັດຍາແຫຼະ ເອົາມາໃຫ້ໄຂ່ມຸກປູກ ມາໃຫ້ທີ່ຕາປູກ ໃຫ້ເປັນເຂົ້າໂພດເດີ ເອີ ເປັນເຂົ້າໂພດຈີ່ກິນ ກິນ ເອີ ຢ່າພາດເດີ ຂ້ອຍຂຸດຂຸມໃຫ້ກ່ອນ ເອີ ຕີນຢຽບບາດນີ້ ຕີນຢຽບລົງແມ່ນລະລູກ ຕີນຢຽບດິນລົງ ເອີ ເອົາຕີນຢຽບ ບໍ່ ແມ່ຂ້ອຍເອົາຕີນຢຽບ ເອີ ພໍ ພີ່ນ້ອງເດີ ເອົາມາປູກ ມາປູກ ມັນແກ້ວ ມາເບິ່ງມັນແກ້ວພີ່ນ້ອງ ສາວດາປູກຕອນນັ້ນງາມໝົດລະເດ້ ນີ້ ງາມອີ່ຫຼີ ງາມເນາະ ງາມອີ່ຫຼີເນາະ ໂອ້ ງາມອີ່ຫຼີ ປາ ຊິໄດ້ກິນຍອດນີ້ບໍ່ນີ້ ໂອ້ ງາມ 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 ມັນແກ້ວງາມແລ້ວ ໂອ້ ໄກ່ມາເຂ່ຍນີ້ ປາໂທ້ ໃຜຊິກິນມັນນີ້ ມັນງາມແລ້ວ